ຈັກມື້ແລ້ວມາຢູ່ເຮືອນພໍ່ເຖົ້າ? ໄດ້ປະມານຫົກມື້ແລ້ວ. ໂອ້ ບໍ່ຄິດຮອດບໍ່ເມຍ? ບໍ່. ລະວັງໃດ ທຳມະດາແຫຼະ ເມຍໄປກັບຄົນອື່ນໃດ. ບໍ່ໄດ້ຄິດແນວນັ້ນແນວນີ້. ຜູ້ຍິງບໍ່ໄດ້ເສຍເງິນງ່າຍເດ້ ຜູ້ຊາຍເສຍເງິນຍາກ. ຕ້ອງໄດ້ເສຍເງິນນະຜູ້ຊາຍ. ເອົາໃນ ຍໍໆ. ຍໍໆໆໆ ເພິ່ນລົວ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ທຸກຄົນເອີຍ. ມື້ນີ້ຊິໄປຫາຄອບຄົວໜຶ່ງ ເຂົາເຈົ້າໃຊ້ຊີວິດບ່ອນອ່າງເກັບນ້ຳເຊລະນອງ. ຖ້າໃຜຢາກກິນປາກົດ ຢາກກິນປາເຄິງ ກໍສາມາດຕິດຕໍ່ນາຍພານເດືອນ. ນາຍພານເດືອນຊິໄປຫາຄອບຄົວໜຶ່ງ ເຂົາເຈົ້າໃສ່ເບັດໃສ່ມອງ ແລ້ວກໍຄືລອບກ່ອນມາກັບບໍ່ເລາະ ມາຢູ່ເດ້ ໄດ້ໝູ ລູກຊາຍເຖົ້າອ້າວເພິ່ນໄດ້ໝູ ພໍດີແບ່ງໃຫ້ ພໍດີລາວແບ່ງໃຫ້ທີມງານຫຼາຍຢູ່ພີ່ນ້ອງເອີຍ. ຍອມຮັບວ່າໃຈດີ. ໄປຮອດພຸ້ນຈັກໜ້ອຍກໍຊິຖ່າຍໃຫ້ຄອບຄົວເຂົາເຈົ້າຫັ້ນນະ ເຂົາເຈົ້າຢູ່ຈັກຄົນ ຫຼືວ່າສີ່ຄົນຫ້າຄົນ ຊິໄປຖ່າຍລອງເບິ່ງ. ນີ້ ຕົ້ນນ້ອຍໆນັ້ນແຫຼະ ບ່າວເບືອຍຢູ່ ບ່າວເບືອຍຜູ້ລອດຊີວິດ ປະມານເດືອນກ່ອນ ເວົ້າຂໍໂທດນຳ ອັນນ່າ ເຮືອລົ້ມ ຈຸດນີ້ແຫຼະ ຄົນຕາຍ ຈຸດເຮົາຢູ່ນັ້ນແຫຼະ. ນີ້ຕົ້ນນ້ອຍໆນັ້ນແຫຼະພີ່ນ້ອງເອີຍ ນີ້ ຂຶ້ນພູຕົວນີ້ຄືເກົ່າພີ່ນ້ອງ. ກະຮອກນີ້ບໍ່ຢາກຫຼາຍປານໃດ ໄປກະບໍ່ເລາະ ລົມມັນແຮງ ຍອມຮັບວ່າລົມແຮງຂະໜາດ. ໝູປ່າສັດນ້ອຍສັດໃຫຍ່ຍັງຫຼາຍ ພໍໄດ້ກິນ. ມື້ວານອອກເຮືອບໍ່ໄດ້ເລີຍ ຊາວບ້ານບໍ່ຄ່ອຍໄປຫາກິນ ລົມແຮງ. ມື້ນີ້ອາກາດນິ່ງຂະໜາດເລີຍ ນ້ຳບໍ່ໄດ້ຕີງປານໃດ. ຂີ່ເຮືອມາຮອດແລ້ວທຸກຄົນ. ໂອ້ ນາຍພານເນາະ ສົງໄສລົດຖັງ ລົດຖັງຈິດເມືອງນົນໄດ໋ນີ້. ໂອ້ ພີ່ນ້ອງເອີຍ ເພິ່ນຕັດຊົງຜົມໃໝ່ແລ້ວ ບັດໄດ້ໝູຕັດຊົງຜົມແລ້ວ. ຈັກຄົນ ຢູ່ນີ້ຈັກຄົນແລ້ວນະ? ຢູ່ນີ້ຈັກຄົນ? ຫຼາຍຄົນ ຫຼາຍຄົນ ຈັກຄົນ ຫຼາຍຄົນ? ປະມານຫົກແປດຄົນ ຫົກແປດຄົນ ຫົກກັບແປດຄົນໄດ້ບວກກັນ. ລ້ຽງເປັດ ລ້ຽງໝູ ລ້ຽງແບ້ ຫາກິນອາຊີບ ເຮັດເຮືອນບັກໃຫຍ່ເລີຍ. ຢູ່ກັບພໍ່ດອນ. ອົມ ອົມ ໂຕອົມ ເຫັນອົມ. ຕະກີ້ຫຼາຍໂຕ ຂ້ອຍລ້ຽງຫ້າໂຕພຸ້ນໃດ໋. ຍັງເຫຼືອໂຕດຽວນີ້. ຂາຍໝົດເລີຍ. ຂາຍຈັກໂຕກໍ ສາມ ສີ່ ສີ່ໂຕເລີຍຂາຍຫະ. ປໍ ເຫັນອົມພີ່ນ້ອງ ນີ້. ກໍມີຂໍ້ດີຄືກັນເດ້ ຢູ່ປ່າ ລ້ຽງສັດ ລ້ຽງເປັດ ລ້ຽງໄກ່ ດີກວ່າຢູ່ບ້ານເສຍເງິນເສຍຄຳ ຕິດເຫຼົ້າຕິດເບຍ. ຢູ່ປ່າສຳບາຍ ບໍ່ໄດ້ຕິດໝູ່ຕິດຄູ່ ລ້ຽງຄວາຍລ້ຽງງົວ ໄດ້ອາຫານການກິນ ໄດ້ປາໄດ້ຫຍັງຫາມາຂາຍ ເພື່ອເອົາອາຊີບລອດ ເອົາຕົວລອດ. ເຂົາເຈົ້າຢູ່ຄອບຄົວນັ້ນແຫຼະ ເຫັນອ້າວຜູ້ເສຍຊີວິດຫັ້ນນະ ຕອນເຮືອລົ້ມ ເຮືອຈົມ ເຮືອຂວ້ຳ. ກິນນ້ຳແລ້ວ. ໃສ່ປາເຄິ່ງມັດໄວ້ບໍ່ໄດ້ ຊິມາຕົ້ມ. ໂອ້ ຢາກກິນເດ້ນີ້ ຕົ້ມ ຕົ້ມໃສ່ໃບຂີ້ຫູດ ໃສ່ມະເຂືອ ແຊບ. ແຊບແທ້ ເອື້ອຍກໍບໍ່ໄດ້ກິນເດ້. ຢູ່ຈັກປີ? ຢູ່ນີ້ຢູ່ຈັກປີ? ຢູ່ໄດ້ຫຼາຍປີແລ້ວ ໄດ້ 7-8 ປີແລ້ວນີ້. ແມ່ນ ລູກຊາຍເພິ່ນໄດ້ໝູ່ມື້ນັ້ນ. ເຖົ້າເລີຍເນາະ. ກໍບໍ່ເຖົ້າປານໃດເດ້ ຢູ່ແບບທຳມະຊາດແບບນີ້ແຫຼະ ມັນເຖົ້າຍາກອີ່ຫຼີ ກິນຜັກຫຍ້າຄາຄີງ. ຖ້າວ່າເຮົາຢູ່ເມືອງນີ້ເຖົ້າໄວ ບໍ່ສະດວກແຫຼະ ຈ່າຍເອົາ ຈ່າຍເອົາ ແຕ່ລະມື້ຢູ່ປ່າບໍ່ໄດ້ເສຍເງິນເສຍຄຳ. ໄປຕໍ່ພີ່ນ້ອງ ພັກຜ່ອນເກືອບຊົ່ວໂມງ. ໂອ້ ເຂົ້າງາມຂະໜາດ ເຂົ້າເປັນໝາກ ເຂົ້າຈອງ ເຂົ້າຈອງ ເຂົ້າບໍ່ໄດ້ສັກຄຳ ເຂົ້າບໍ່ໄດ້ສັກຄຳ ເຂົ້າງາມ ເຂົ້າຫອມ. ໃຜຢາກກິນປາກົດ ປາເຄິ່ງ ສາມາດຕິດຕໍ່ໄດ້ ເຂົາເຈົ້າໄປຫາປາໂດຍສະເພາະ ແຕ່ລະເດືອນນີ້ບໍ່ຕ່ຳ 5-6 ລ້ານປະມານນີ້ ອ້າວເພິ່ນເວົ້າ. ໃສ່ເບັດໃສ່ມອງເຮັດເປັນອາຊີບ ກໍພໍໄດ້ຢູ່ເດ້ພີ່ນ້ອງເອີຍ. ບາງມື້ລ້ານປາຍ 2 ລ້ານກໍມີ ບາງເດືອນ 20,000 ປາຍກໍມີພີ່ນ້ອງ. ວ່າຊ່ວງປາເຄິ່ງ ປາເຄິ່ງຖືກເບັດ 14 ໂລ 20 ປາຍໂລ. ປັນ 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 ປັນ. ຍັງບໍ່ຮອດເຄິ່ງທາງພີ່ນ້ອງເອີຍ. ມື້ນີ້ເປັນມື້ວັນພະ ວັນທີ 7 ວັນພະໃຫຍ່ ຫຼືວ່າວັນສິນທຸກຄົນ. ພໍດີນາຍພານຜູ້ໄປນຳເຮົາ ຜູ້ໄດ້ໝູປ່ານະ ພໍດີທ່ຽງມື້ນີ້ ເວົ້າຂໍໂທດນຳ ເພິ່ນໄດ້ເຫັນສິ່ງລຶກລັບ ຫຼືວ່າພະຍານາກນັ້ນແຫຼະ. ບໍ່ແມ່ນແຕ່ຄັ້ງດຽວເດ້ ເຂົາເຈົ້າເຫັນນີ້ສາມສີ່ເທື່ອແລ້ວ. ຫຼາຍຄົນເຫັນ ແລ້ວກໍຫຼາຍທີມງານເຫັນ. ໃຜບໍ່ເຊື່ອຢ່າລົບຫຼູ່ພີ່ນ້ອງ ແຕ່ວ່າສິ່ງນີ້ສຳລັບເຮົາເຫັນ ເອີ້ນປູ່ກໍໄດ້ ເອີ້ນພໍ່ກໍໄດ້ ຂໍເລກ ຂໍຊິງໂຊກນຳເພິ່ນ. ຖ້າວ່າເຮົາເຫັນນີ້ຢາກຖ່າຍ ດຽວຈັກໜ້ອຍໄປສຳພາດເບິ່ງນາຍພານ. ຕົກພີ່ນ້ອງ ມື້ນີ້ 80-90 ເປີເຊັນ ຝົນຕົກແນ່ນອນແລ້ວ. ເຕ້ ເປາະ ກະແຕ ກະແຕ. ເຮີ້ ທາງໃດ? ຝົນຕົກແລ້ວ ຝົນຕົກລັດທາງບັດນີ້. ຄົນໃໝ່ມາເພີ່ມສາມເງືອຍ. ຮອຍຜ່ານ. ມື້ເຊົ້າເລີຍເນາະ. ຍັງມື້ເຊົ້າ. ໂອ້ ເກັ່ງ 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 ໄຕ່ຄອນ. ຝົນຊິຕົກແລ້ວພີ່ນ້ອງເອີຍ ຍັງບໍ່ຮອດທີ່ພັກເລີຍ. ພີ່ນ້ອງ ເມື່ອຍ ແບບນີ້ແຫຼະ ວິຖີຊີວິດປະຈຳວັນ ຢູ່ບ້ານກໍບໍ່ພັກຜ່ອນອີກ ໄປທາງເສຍຫຍ້າມັນຕົ້ນ ມັນຕົ້ນປີນີ້ຂຶ້ນໜ້ອຍດຽວ ຍັງບໍ່ທັນໄດ້ກົ່ນເລີຍ. ໂທລະສັບຊິໃຊ້ກໍບໍ່ມີແລ້ວ ໂທລະສັບສັນຍານບໍ່ຂຶ້ນ ຕ້ອງໄດ້ຊື້ໜ່ວຍໃໝ່ອີກ. ໄປໃນເບີນໄປ 4G ເດ້. ຫາເຊື່ອມນຳທ້າວພິມຕະຫຼອດ ຜິດກັນ ບໍ່ມີສັນຍານ ໃຜກໍຕິດໂທລະສັບ. ບໍ່ທຳມະດາພີ່ນ້ອງເອີຍ ເສັ້ນທາງຂຶ້ນແຕ່ລະເທື່ອ ເມື່ອຍ ເມື່ອຍ. ຖ້າວ່າເຮົາຫຼຸດຈັບໜ້ອຍດຽວນີ້ ຮາກໄມ້ຂາດ ບໍ່ເຫຼືອເລີຍ ອັນຕະລາຍ. ໂອ້ ຫ້ວຍຟານພີ່ນ້ອງ ມື້ເຊົ້ານີ້ໂລດ ເສຍດາຍອີ່ຫຼີ ໄປກັບບໍ່ເລາະ ຍິງໂຕໜຶ່ງ ຍິງຖືກບໍ່ຕາຍ ຈັກໄປຕາຍບ່ອນໃໝ່ ໄປຕາຍບ່ອນອື່ນ. ຟານລົງກິນນ້ຳ. ຍັງໃໝ່ ຍັງໃໝ່ ຂຶ້ນໆລົງໆ ໂຕນີ້ຂຶ້ນ ຂຶ້ນແດ່ແລ້ວກໍລົງແດ່. ເຮີ້ຍ ເຮີ້ຍ ເລະສອນນີ້ແກ ນີ້ມັນນີ້ ລະວັງເດີ ລຳບາກທີ່ສຸດເລີຍ ລະວັງເດີ ທາງຫຼັງເດີ ກ້ອນຫີນ ກ້ອນຫີນຕົກເດີ ເອີຍ ກ້ອນຫີນຖະຫຼົ່ມນີ້ ເສັດ. ເອົາ ຂ້ອຍຊິຂາຍ 6 ລ້ານບາດ. ມີຜູ້ຊື້ບໍ່ຫຳ? ຂ້ອຍຊິຂາຍໄຂ່ຫຳນີ້ 6 ລ້ານບາດ. ຕາຍທັງເປັນ. ຄັນໝູຕົດໃສ່ຕາຍກໍເປັນ. ໂອ້ ພີ່ນ້ອງເອີຍ ທາງຂຶ້ນກໍບໍ່ມາອີກນີ້. ເກີດມາເພື່ອຮັບໃຊ້ເຈົ້າ ໜັກເບົາເຮົາຕ້ອງຂຶ້ນ. ໂອ້ ທຸກຄົນ ໝາກໄຮ ມາ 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 ນີ້ເດ້ ໝາກໄຮ ໝາກໄຮ ເຕັມເລີຍ ໝາກໄຮສຸກ ທຸກຄົນ. ໂອ້ ໝາກໄຮ ພີ່ນ້ອງເອີຍ ມື້ອື່ນນີ້ຂາດ 100% ເລີຍ ຂອງໝໍ. ນີ້ເດ້ ໝາກໄຮເຕັມ. ນີ້ເດ້ ນົກ ມາຍິງນົກກ່ອນ. ເບີນຕະຫຼອດແຣະ. ໄປຕໍ່ ໄປຕໍ່. ຄັນວ່າຂຶ້ນພູເມື່ອຍແນ່ນອນພີ່ນ້ອງ. ຢາ ຍັງອີກປະມານຫຼັກໜຶ່ງ. ເມື່ອຍ ເມື່ອຍ ພີ່ນ້ອງເອີຍ. ຮອດປ່າຮອດດົງ ອາກາດເຢັນໆ ພີ່ນ້ອງ. ມາຍາມໃດເປັນຕາມ່ວນ. ເບິ່ງ ລອງຖາມເບິ່ງ ບັກນ້ອຍໆນີ້. ຂຶ້ນມາຮອດແລ້ວພີ່ນ້ອງເອີຍ ມາຮອດຈຸດນີ້ ຄິດຮອດບ່າວເລາະ ບ່າວເລາະບໍ່ໄດ້ມາ ມາລອບນີ້ເພິ່ນຄາວຽກເສຍຍາມມັນຕົ້ນພີ່ນ້ອງ. ເມຍບ່າວເລາະຢອກລູກແລ້ວ. ໝາກຫຍັງເອີ້ນ ໝາກໄຜ່ບໍ່? ໝາກເລງພີ່ນ້ອງເອີຍ. ໝາກເລງ ບ້ານເຮົາເອີ້ນໝາກເລງ ໝາກປະຫຼວງ. ມາກັບບ່າວທອງ ໝາກປະຫຼາງ. ມີຄົນໃໝ່ມາເພີ່ມອີກ ເຖົ້າເສືອທາງນີ້ ເຖົ້າເສືອ ເຖົ້າສິງ. ມື້ນີ້ວັນພະໄດ໋ ມື້ນີ້ເດ້ ໄປຫາກິນໝານ ພີ່ນ້ອງເອີຍ. ມື້ນັ້ນຂ້ອຍລືມມີດຕັດ ຄັນວ່າຂ້ອຍຕັດຜົມເປັນໄດ໋. ໃຜຕັດໃຫ້? ຜູ້ໃດຕັດໃຫ້ຜົມ? ສະບາຍດີບັດນີ້ ຈະມາພາທຸກຄົນ ເຖົ້າເສືອບໍ່? ເຖົ້າເສືອຕັດໃຫ້. ໝາກໄຜ່ແດງເນາະພີ່ນ້ອງ ໝາກໄຜ່ແດງ. ໃສວ່າເຫັນພະຍານາກມື້ນີ້ ຢ້ານວ່າງ່າໄມ້ ຕໍ່ໄມ້ ເຫັນອີ່ຫຼີບໍ່? ເອີ ເຫັນອີ່ຫຼີຫັ້ນແລ້ວ. ຍາວຫຼືສັ້ນ? ໃຫຍ່ ຊ່ຳໃດ? ໃຫຍ່ເຕີບແລ້ວ. ຊ່ຳໃດໃຫຍ່? ຊ່ຳກະພຸຍ. ຫ້ວຍ ເອົາແລ້ວ ເກືອບຊິຈັບໄປປີ້ງກິນ ມັນຕົວອຽນ. ບໍ່ແມ່ນຕິ ອຽນໂຄກ. ຈັກແລ້ວ ບໍ່ເຄີຍເຫັນອຽນໂຄກພີ່ນ້ອງເອີຍ. ເຫັນມີແຕ່ໝາກ ມັນລອຍບໍ່? ມື້ນີ້ ເຫັນມັນລອຍນ້ຳ ເຫັນມັນລອຍ. ເຫັນຫົວຫຼືເຫັນຫາງ? ເຫັນເປັນໂຕເປັນຫົວໂລດແລ້ວ. ເອີ ຄືເຈົ້າບໍ່ໄດ້ຖ່າຍ ບໍ່ມີໂທລະສັບບໍ່ ໄປລອງຖ່າຍເອົາ. ໂອ້ຍ ຊິຖ່າຍມັນເຮັດຫຍັງ ເອົາພາບມັນບາບກຳ. ບໍ່ໄດ້ບາບແລ້ວ ເຂົ້າບຸນນຳມັນ. ໂອ້ຍ ເຂົ້າບຸນເຮົາໃຫ້ ເຈົ້າຍັງບໍ່ໄດ້ເມຍນະ. ມາເດີພີ່ນ້ອງ ມາກິນສົ້ມເດີ ກິນສົ້ມຢາດີກະເພາະ. ໄປຂີ່ໄກໆໄດ້ຈັກໜ້ອຍໄດ້ເຊື່ອ. ຢາຖອກທ້ອງ ພີ່ນ້ອງເອີຍ ນີ້ນະ. ຜູ້ ຂີ່ລອຍນ້ຳໂລດ ຫ້ອງນ້ຳກໍມີແລ້ວ. ເອີຍ ເອີຍ ກິນຢາຖອກທ້ອງ ພີ່ນ້ອງເອີຍ. ຂີ່ແຖວນີ້ ເຈົ້າໄປລ້າງໂລດ ໃຜຂີ່ແຖວນີ້. ຂ້ອຍຊິຂີ່ໃສ່ ມ.1 ເນາະ. ບໍ່ດີບໍ່? ບໍ່ດີກວ່າແພ້. ຈາເຍາະຮຸງເດີ ຈາເຍາະເລງ ຈາເຍາະເລງ. ແຊບໆເດີພີ່ນ້ອງ ແຊບໆ ມາ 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 ຍອມຮັບວ່າແຊບຄົມ. ປານກິນເຂົ້າກິນນ້ຳ ພໍດີເຮົາຊິໄປລັດແລງເດີທຸກຄົນ. ຫຼັງຈາກໄດ້ພັກຜ່ອນພີ່ນ້ອງ ພັກຜ່ອນສອງສາມມື້ ພໍດີກັບມາຮອດບ້ານ ຍາຕິພີ່ນ້ອງເພິ່ນເສຍຊີວິດ ແລະ ນາຍພານເດືອນໄປຢູ່ໃນຫັ້ນ ເວົ້າງ່າຍໆໄປກິນຖ່ານຊະ ແລ້ວກໍເຮົາຊ່ອຍເລັກໆນ້ອຍໆສ່ຳທີ່ເຮົາໄດ້. ແນວໃດກໍຂໍສະແດງເສຍໃຈນຳຄອບຄົວພີ່ນ້ອງ. ຂຶ້ນໄປຫາກິນກັບບ່າວເລາະ ໄປຕອນນັ້ນ ມາລອບກ່ອນເຮົາກໍເຫັນໝູ ໝູໃຫຍ່ ໝູນ້ອຍ ມັນກິນໝາກໂຕເມັດນ້ອຍໆນະ ໂຕນາຍພານເດືອນຖ່າຍໃຫ້ FC ໄດ້ເບິ່ງ ແລ້ວເຮົາຊິໄປຈອບຈັກໜ້ອຍ ແລ້ວເຮົາຊິໄປຈອບເບິ່ງພີ່ນ້ອງ ຢ້ານໝູເຂົ້ານະ. ພໍດີມາຮອດຕົ້ນໝາກແລ້ວພີ່ນ້ອງເອີຍ ໝູປ່າບໍ່ເຂົ້າ. ຫັນແຕ່ຮອຍຕົວເກົ່າ ປະມານສອງມື້ປະມານນີ້. ຮອຍຕົວໃໝ່ບໍ່ເຫັນ. ຖ້າຈົນເມື່ອຍ ປະມານ 2 ຊົ່ວໂມງ. ຕົ້ນໜຶ່ງຍັງໃໝ່ທຸກຄົນ ພໍດີເຮົາເຂົ້າມາເບິ່ງຕົ້ນທີສອງ ບໍ່ເຫັນ. ຕົວນີ້ຍັງໃໝ່ ໄລຍະຝົນຕົກມື້ວານມື້ຊືນຝົນຕົກ. ເຮົາຊິເລາະກັບອີກພີ່ນ້ອງ. ຕອນນີ້ເວລາ 7 ໂມງ 8 ໂມງຫຍັງແລ້ວ ແລ້ວເຮົາຊິການເລີຍ ການເລາະກັບ. ບາງເທື່ອໂຊກເຮົາກໍມີເດ້ ມື້ໝານນີ້ບໍ່ຍາກທຸກຄົນ ຖ້າມື້ບໍ່ໝານສີ່ຫ້າມື້ກໍບໍ່ໄດ້. ຕົ້ນທີສອງພີ່ນ້ອງ. ຍັງໃໝ່ຂະໜາດເລີຍ. ບໍ່ໄດ້ພໍຫຍັງພີ່ນ້ອງເອີຍ ລົມແຮງຂະໜາດເລີຍ. ໝາກກະບົກຍັງບໍ່ທັນໄດ້ຫຼອນ ໝາກກະບົກຫຼອນເບິດ. ຕອນນີ້ຍິງແນ່ນອນໝູປ່າ. ໃຜໄດ້ເສື້ອ? ອ້າຍຮຽງໄດ້ນົກ. ນົກຫຍັງ? ນົກຄໍ. ທາງນີ້ບໍ່ໄດ້ໄປລັດແລ້ງບໍ່ ທາງນີ້? ບໍ່. ຈັກມື້ແລ້ວມາຢູ່ເຮືອນພໍ່ເຖົ້າ? ໄດ້ປະມານຫົກມື້ແລ້ວ. ໂອ້ ບໍ່ຄິດຮອດບໍ່ເມຍ? ບໍ່. ລະວັງໃດ ທຳມະດາແຫຼະ ເມຍໄປກັບຄົນອື່ນໃດ. ບໍ່ໄດ້ຄິດແນວນັ້ນແນວນີ້. ຜູ້ຍິງບໍ່ໄດ້ເສຍເງິນງ່າຍເດ້ ຜູ້ຊາຍເສຍເງິນຍາກ. ຕ້ອງໄດ້ເສຍເງິນເດ້ຜູ້ຊາຍ. ເພິ່ນເຮັດແຮວເພີ່ມອີກ. ແມ່ນ. ໄປກັບລຸງພຸ້ນ ລຸງຕຳຫຼວດ ລຸງ ລຸງອາພຸ້ນ. ບັກໂຮ. ແນວໃດ ບໍ່ໄດ້ໄປລັດແລ້ງບໍ່ມື້ນີ້? ບໍ່ ມື້ເຊົ້າຈະໄປເອົາ. ໂອ້ ຄັກໆໆໆ ເກັບເອົາ ຢ່າເຮັດພາດເດ້. ບໍ່ພາດຈັກດີ. ໂອ້ ພີ່ນ້ອງເອີຍ ຖືກຄວາຍກໍບໍ່ຂາດເນາະ ເພິ່ນເຮັດງາມຂະໜາດ. ໂອ້ ລະກາຍນີ້ ແຕ່ຈະຕາຣິມນີ້ ຕັ້ງກໍບໍ່ຍອມເປັນຈາລະກາຍ. ນ້ອງໆເພິ່ນແກງນົກຄໍ ສ່ຳໄກ່ໂຕແມ່. ມາໆ ກິນເຂົ້ານຳກັນ ກິນເຂົ້ານຳດຽວ. ອາລົມດີປະມານ ພີ່ນ້ອງເອີຍ. ນ້ຳປານວ ສະກ່ອນວ ສະກ່ອນເຈີ ນ້ຳຕານລຳນະ ນັກຮ້ອງນ້ຳຕານ ນັກຮ້ອງ ນາຍພານບໍ່ກິນເດີ ນາຍພານເດີ. ໃຜປະມານເດີ. ໂອ້ຍ ຢອກຊື່ໆ ພີ່ນ້ອງ ກິນເຂົ້ານຳດຽວ. ອ້າວ ອັນທີ່ມາໂລດຕົວນີ້ນີ້ ນີ້ໂລດ ບໍ່ແຈມປອງໝູກຸເຈາະ ເລີ່ມຫາຍແປບໂລດ ບໍ່ຫາຍ ບໍ່ມານຳອ້າຍຮຽງແລ້ວ ມື້ໃດຊິໄປປ່າ ໄປຫາຜູ້ສາວກ່ອນ. ແມ່ນ. ນີ້ໄປໃສ່ບາດຊື່ໆ ນັ້ນແຫຼະບໍ່ໄດ້ໂຊ ໄປໃສ່ບາດບໍ່? ຂ້ອຍໄດ້ນີ້ ໃສ່ບາດເທົ່ານີ້ ນີ້ລະກໍຕາຍແລ້ວ. ນອກກະນັ່ງຫ້ອງລຳເດາະນີ້ ໂດຍ ໂດຍລຳນະ. ເຈ້ບອກກ່ອນ ມັນຈະເປາະວັນດອງໄວ້ເລືອກໃຫ້ມາ ແບບດີໆ ມັນກະດີຈະບອກ. ໂອ້ຍ ເອົາໃນ ຍໍໆ. ຍໍໆໆໆ ຍໍໆ ເບິ່ນເລືອ ອັນເບິ່ນຈະບວດ ເບິ່ນອັງເກຣ ອັງເກຣ ອັງໝໍ ເລືອກອອດນ້ອງກໍໄດ້ ຮຽບຮ້ອຍ. ຕາມຽງປະນານກໍຕາມຕາຍອມແມ່ນຕຶກ ແມງເປຍໝູ ດາວກະໝໍແທ້ກິນນ້ຳປາ ປັນ ກວ່າຈະເລີຍນະ ຈະປະຫຼາດມັນຈະໄດ້ ນ້ຳຕານຄື ກວາຍເມືອງເຊໂປນ ບິນກະແຕນະໄປ ກະແຕນະ ຊະນົວ ມັນເຍອະວິລາບິນບອນໄປເລີຍ ມັນເລາະໄປເລີຍ ກະໝໍຊື່ຕົວຈິງມັນ ມັນນີ້ຕາຢູ່ລະມາເຮີມ ຍັງຫານຳກັນ. ພໍດີກິນເຂົ້າອີ່ມພີ່ນ້ອງ ມື້ນີ້ຢາກນອນແດ່ ບໍ່ໄດ້ໄປໃສ ເດືອນແຈ້ງ ສາມມື້ ສີ່ມື້ ປະມານນີ້ ໄປຢູ່ເຮືອນຜູ້ເສຍຊີວິດ ນອນດຶກພີ່ນ້ອງ ແລ້ວກໍມາຮອດເຮືອນຕັດຕໍ່ຄລິບ ສີ່ຫ້າມື້ ນອນບໍ່ຄ່ອຍຫຼັບປານໃດ ນອນບໍ່ອີ່ມພີ່ນ້ອງ. ພໍດີມື້ນີ້ເຮົາຊິນອນ ແລ້ວກໍພັກຜ່ອນ ຕື່ນມາປະມານ 3-4 ໂມງ ຊິໄປລັດເສົາທຸກຄົນເອີຍ. ກໍບໍ່ມີຫຍັງມາຝາກມາຕ້ອນ ກ່ອນອື່ນຂອບໃຈທຸກຄົນຕິດຕາມ ແລະ ເປັນກຳລັງໃຈ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ ບາຍ.